ສະບາຍດີພີ່ນ້ອງເນາະ, ມື້ນີ້ຊິມາຫຼິ້ນລູກກິ້ງຄືເກົ່າ. ຫຼິ້ນທຸກມື້ ຊິລົດພຸງ ຄັນຊິລົດໄດ້ ກະລອງຫຼິ້ນເບິ່ງວ່າຊິໄດ້ຫຼືບໍ່. ຫຼິ້ນໄປເລື້ອຍໆ ພາຍໃນ 1 ເດືອນ ຊິມີແນວໃດ ຊິລົດຫຼືວ່າມີແນວໃດ ຊິລອງເບິ່ງເນາະພີ່ນ້ອງ. ລູກກິ້ງຊື້ມາ 100 ກວ່າບາດ ກັບອັນນ້ອງເຂົ້າ ນີ້ກັບອັນນີ້ ສອງຢ່າງ 100 ກວ່າບາດ. ຢ້ຽມເລີຍ ຢ້ຽມ ສວຍງາມ. ດຽວເຮົາມາລອງກັນເລີຍເນາະ. ຜູ້ໃດຢາກເຮັດນຳກະເຮັດໄດ້ເລີຍ ທຳຕາມເລີຍ ຊື້ມາເຮັດຄືກັນ. ກໍຊິຊ່ອຍໃນເລື່ອງຂອງກ້າມເນື້ອເຮົານີ້ແຫຼະ ໃຫ້ແຂງແຮງຂຶ້ນແດ່ຈັກໜ້ອຍເນາະ ບໍ່ຫຼາຍກໍດີ. ນີ້ຄືກັນ ເຮົາມາເລີ່ມກັນເລີຍເນາະ. ໄດ້ມື້ໜຶ່ງ ຖືວ່າສົມຄວນພີ່ນ້ອງ. ສຳລັບລູກກິ້ງນີ້ ໝູນໄດ້ສະບາຍເນາະ. ເຮັດໄປເລື້ອຍໆ ທຳໄປເລື້ອຍໆ ຫັ້ນແຫຼະ ຈົນວ່າເຮົາຊິຮູ້ສຶກວ່າລົດຫຼືບໍ່ລົດ ຕ້ອງລົດແຫຼະ. ທຳຂະໜາດນີ້ເນາະພີ່ນ້ອງເນາະ ມື້ລະ 30-40 ນັ້ນແຫຼະ ແລ້ວແຕ່ເຮົາຊິເຮັດ. ແລກໆ ເຮົາກໍເຮັດຊ້າໆໄປກ່ອນ ມື້ລະ 10 ຖ້ຽວ 20 ຖ້ຽວ ກໍວ່າກັນໄປ ຫຼື 15 ຖ້ຽວເນາະພີ່ນ້ອງ. ຄ່ອຍເຮັດໄປ ແລ້ວກໍສູ້ໆ ເພື່ອເປັນການອອກກຳລັງກາຍ ຜ່ອນຄາຍໃນຍາມແລງ ຝົນຕົກ ຝົນຕົກເດີພີ່ນ້ອງເດີ. ຈັ່ງໃດກໍຕາມ ຝາກຕິດຕາມ ຢ່າລືມກົດ Subscribe ໃຫ້ແດ່ ກົດກະດິ່ງໃຫ້ເດີພີ່ນ້ອງ ຫຼືກົດຕິດຕາມ ຕິດຕາມໃຫ້ນຳ ເພື່ອຊິບໍ່ໄດ້ພາດຄລິບໃໝ່ໆເນາະ. ຂໍຂອບໃຈຫຼາຍໆ.